ມາຮອບນີ້ໝົດ ຮຽບຮ້ອຍ ບໍ່ເຫຼືອສັກໂຕ ມາຕື້ຢອນ. ໂອ້ຍ ພີ່ນ້ອງເອີຍ ເຫຼືອແຕ່ຄອກໄວ້ເບິ່ງຕາງໜ້າບາດນີ້ເນາະ. ເຮັດໄດ້ໃດຊັ້ນບາດນີ້ ມີແຕ່ເດືອນ 6 ຊ່ວງໜ້າຝົນກໍເອົາລົງໃໝ່ເທົ່ານັ້ນແຫຼະ ອັນນີ້ ເຫຼືອແຕ່ອັນຮັງກັບຂີ້ໄວ້ເບິ່ງຕາງໜ້າເນາະ. ຈັກໂຕກໍເອົາລົງຫັ້ນນະ? ເກົ້າໂຕ. ເກົ້າໂຕ. ໂຕອັນໄຂ່ນັ້ນກໍບໍ່ໄດ້ເຫຼືອຫຍັງ ໄປທັງໄຂ່ທັງແມ່. ໂອ້ ໄຂ່. ກູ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  ທາງໃດເດ້ບາດນີ້ເນາະ? ຮະ? ມົດໄກ່ພາກ ຄືຈັ່ງວ່າແນວນັ້ນເນາະບາດນີ້ ຕົວດຽວນີ້. ແມ່ນ. ບໍ່ວ່າເຮີ້ຍລະ ມັນໄປທາງໃດ? ສະບາຍດີລະ. ມົດຕາຍພາກເລີຍ. ມົດຕາຍພາກ. ແມ່ນ. ບໍ່ແມ່ນໄກ່ຕາຍພາກເບິດເລີຍບໍ່? ໄກ່ຕາຍພາກ ວ່າເລີຍເຫຼືອ. ເອົ້າເຮີ້ຍ ມັນຄືຈັ່ງວ່າບໍ່ທັນໄດ້ຮອດເດືອນ 2 ເດືອນ 3 ກໍຄືວ່າໄວແທ້. ກໍບໍ່ຮູ້ຄືກັນ. ກໍແປກ ແຕ່ລະຫຼັງເຮືອນບໍ່ເຫຼືອ. ບໍ່? ແມ່ນ. ຊີ້ບໍ່ ແຕ່ລະປີກໍໄດ້. ແມ່ນ. ຮອດເດືອນນີ້ແຫຼະຕິດພາກເລີຍ. ແມ່ນ ສົ່ງເທື່ອແລ້ວ ຕອນຫາກະຊື້ຫັ້ນກະຕິດພາກ ແຕ່ວ່າໄກ່ນ້ອງບໍ່ໄດ້ຕັ້ງ. ມາຮອບນີ້ໝົດ ຮຽບຮ້ອຍ ບໍ່ເຫຼືອສັກໂຕ. ມາຕື້ຢອນ. ໂອ້ຍ ພີ່ນ້ອງເອີຍ ເຫຼືອແຕ່ຄອກໄວ້ເບິ່ງຕາງໜ້າບາດນີ້ເນາະ. ເຮັດໄດ້ໃດຊັ້ນບາດນີ້ ມີແຕ່ເດືອນ 6 ຊ່ວງໜ້າຝົນກໍເອົາລົງໃໝ່ເທົ່ານັ້ນແຫຼະ ອັນນີ້ ເຫຼືອແຕ່ອັນຮັງກັບຂີ້ໄວ້ເບິ່ງຕາງໜ້າເນາະ. ຈັກໂຕກໍເອົາລົງຫັ້ນນະ? ເກົ້າໂຕ. ເກົ້າໂຕ. ໂຕອັນໄຂ່ນັ້ນກໍບໍ່ໄດ້ເຫຼືອຫຍັງ ໄປທັງໄຂ່ທັງແມ່. ໂອ້ ໄຂ່ໄດ້ລູກແລ້ວກໍໝົດຕາຍ. ບໍ່ ອອກມາແລ້ວກໍບໍ່ໄດ້ເຫຼືອຕິແມ່? ໂດຍ. ຮຽບຮ້ອຍເນາະ ເຫຼືອແຕ່ໄກ່ພັນໂຕດຽວນີ້. ໂດຍ. ຊິລອດຢູ່ບໍ່ເດ້ຊັ້ນເນາະ ມັນໄຂ່ບໍ່ເຮີ້ຍ? ບໍ່ໄດ້ໄຂ່ ບໍ່ໄດ້ໄຂ່ຊ້ຳ. ອັນນີ້ແມ່ນໄກ່ພັນໄກ່ສີ ອັນທີ່ເພິ່ນຂາຍຕາມຕະຫຼາດແມ່ນບໍ່? ແມ່ນບໍ່? ເຫຼືອໂຕດຽວພີ່ນ້ອງ ໄກ່ທີ່ບໍ່ໄດ້ຊື້ໃຫ້ຕອນນັ້ນເບິດເລີຍ. ເບິດ. ຄັກແນ່ດີຊະ ຖືກພາກຖືກຫ້ານະພີ່ນ້ອງເອີຍ ເດືອນ 3 ເດືອນ 2 ເດືອນ 3 ແລ້ວ ແຕ່ເກົ່າກໍໄດ້. ອັນນີ້ບັດມັນບໍ່ທັນໄດ້ຮອດຊ້ຳເນາະ. ກໍຈຶ່ງແມ່ນໄວອີ່ຫຼີ. ຖາມກ່ອນບາດນີ້ ເປັນແນວໃດຄືຈັ່ງວ່າເຫັນໃນຄລິບ ໝູ່ກໍຄືຈັ່ງວ່າກຸ້ມອົກກຸ້ມໃຈເລື່ອງງານແຕ່ງເຂົາເຈົ້າ ບໍ່ລະ? ຮະ? ບໍ່ມີເງິນໃສ່ຊອງ. ບໍ່ມີເງິນໃສ່ຊອງ. ແມ່ນ ມື້ນີ້ເຂົາກໍມາເຊີນອີກ. ມື້ນີ້ເຂົາມາເຊີນອີກ. ຈັກເຈົ້າແຫຼະ? ສອງ. ສອງເຈົ້າແລ້ວ. ວັນທີໃດ? ເຂົາມາເຊີນເມື່ອກີ້ນີ້ ວັນທີ 4. ທີ 4. ແມ່ນ. ໂອ້ຍ ລອງໃນບ້ານນີ້ວັນທີ 29. ລອງໃນບ້ານນີ້ວັນທີ 29. ແມ່ນ ແລ້ວກໍແລ້ວວັນທີ 4 ຫັ້ນ ຕໍ່ໃນບ້ານອີກ ວັນທີ 6 ກໍດອງ. ຊ່ວງງ່າຍ ສອງສາມງານນີ້ແນມເຫັນແລ້ວ. ໂອ້ຍເນາະ ຊິວ່າຈັ່ງໃດ ວັນທີ 29 ຊິຮອດນີ້. ແມ່ນ ຍັງສອງມື້. ແມ່ນຢູ່ໃນບ້ານນີ້. ແມ່ນ. ງານດອງລູກນ້າສາວ. ບໍ່ເປັນຫຍັງ ເຮົາ ບໍ່ມີເງິນຊື້ຊຸດ. ກຸ້ມໃຈບໍ່ມີເງິນຊື້ຊຸດ ແລ້ວກໍໃສ່ຊອງເນາະ. ເງິນຊິໃສ່ຊອງຄອນເສີດກໍບໍ່ມີ. ສຸດໃຈ ສຸດເຈົ້າໃສ່ນະ. ເລື່ອງເງິນບໍ່ ໃສ່ເງິນໃສ່ຊອງນີ້ຊັ້ນບໍ່? ຊິວ່າແນວໃດຊັ້ນ? 10 ພັນ. 10 ພັນກໍອາຍ ບັດກໍເບິ່ງໃນຊອງ ຄັນຊື້ເຮົາໃສ່ເງິນ 10 ພັນ ເຮົາກໍບໍ່ໃສ່ແລ້ວເນາະ. ບໍ່ໃສ່ແລ້ວຊື້ເບາະ. ເອົ້າ ເຂົາຂຽນຊື່ເດ້ ເຂົາເຊີນເຮົາ ເຂົາຂຽນຊື່. ເຂົາຂຽນຊື່ຂ້າງແນ່. ບໍ່ໄດ້ເດ້ຕິເຮີ້ຍ. ຕາຍ ບາດນີ້ເຮັດແນວໃດຊັ້ນ ບາດນີ້ ຊິລົບຊື່ ໃສ່ແຕ່ຊອງ. ລົບຊື່ອອກ ລົບຊື່ອອກ. ແມ່ນແຫຼະ ລົບອອກຊື່ນະ. ໃສ່ 10 ພັນ ແລ້ວເພິ່ນບໍ່ຮູ້ດອກວ່າເປັນໃຜ. ລົບຊື່ອອກ ໂນ ໃສ່ແຕ່ຊອງ. ແມ່ນຄວາມ ເຂົາກໍບໍ່ຮູ້ ບໍ່ຈັກແມ່ນເປັນຂອງໃຜຂອງຢາ. ມີແຕ່ວ່າພ້ອມດ້ວຍ. ຈັກແມ່ນໃຜບາດນີ້. ໂອ້ຍເນາະ. ໂອ້ ເພິ່ນເຮັດອັນນີ້ບໍ່? ເພິ່ນເຮັດອັນບັດເຊີນ. ແມ່ນ. ວັນທີ 29 ນີ້ ໂດຍ ງານແຕ່ງລູກລະສາວຊີ້ບໍ່? ໂດຍ. ກໍຢ່າແຫຼະ ເຮົາກໍເອົາເຫື່ອເອົາແຮງໄດ້ໄປຊ່ອຍເຮີ້ຍ. ເຮັດໄດ້ຊັ້ນ ມັນບໍ່ມີ. ຈັບໄກ່ຕົວດຽວນີ້ແຫຼະໄປຊ່ອຍເພິ່ນ. ເອົ້າ ເຮັດໄດ້ຊັ້ນເນາະ ມັນບໍ່ມີ. ເວົ້າຈັບເຈືອ ບໍ່ມີຈັກກີບຈັກບາດດຽວນີ້ນະ. 20 ພັນ. ເຫຼືອ 20 ພັນ. ປາດໂທ້ ຕິດຕົນຕິດໂຕຫັ້ນໄດ໋. ໂດຍ. ພໍໄດ້ຕໍ່ໝູ່ມັນບໍ່? 20 ພັນເນາະ. ເຫຼືອຊື້ບັດ. ໄປຊື້ບັດ. ໂດຍ. ໄດ້ສອງໃບ. ໂດຍ. ເບິດແລ້ວກໍແລ້ວແຫຼະເນາະ. ແລ້ວກັນບາດນີ້. ພຸ້ນແຫຼະເຮີ້ຍ ໄປເອົານຳແມ່ໂຕພຸ້ນແຫຼະ 3 ແສນ ຜູ້ອ້າຍມອບໃຫ້ລ່າສຸດນີ້. ແມ່ຊິຊື້ຢາ. ບໍ່ໄດ້ເດ້ເນາະ. ລາວກໍຊິຊື້ຢາຫັ້ນແຫຼະພີ່ນ້ອງ. ກໍພໍດີທາງອ້າຍກໍໄດ້ມອບໃຫ້ທັງແມ່ເຈົ້ານຳແດ່ ແລ້ວກໍພໍ່ນ້ອງບຸດນຳແດ່ ຄົນລະ 3 ແສນ ເປັນທາງພໍ່ພິລົມເພິ່ນໄດ້ຝາກມາໃຫ້ຊື້ຫືດຊື້ຢານັ້ນແຫຼະ ວ່າຊັ້ນຊະເນາະ. ກໍຂອບບຸນຂອບຄຸນທາງພໍ່ລາວຫຼາຍໆ ກັບແມ່ລາວເນາະ ໄດ້ມີນ້ຳຈິດນ້ຳໃຈປີ້ແບ່ງມາໃຫ້. ຫາແລ້ວເຮີ້ຍ ເຮັດແບບໃດບາດ ເຮົາຊິໄປຮັບຈ້າງກົດມັນບໍ່? ບໍ່ໄດ້ຈ້າງ. ບໍ່ໄດ້ຈ້າງຊ້ຳ. ຍັງສົ່ງມື. ຕາຍຄັກບາດນີ້. ໂອ້ຍ ເຮັດໄດ້ໃດຊັ້ນບາດນີ້ເຮີ້ຍ. ນີ້ແຫຼະ ເອົາລົດຈັກນີ້ແຫຼະປະຈຳກ່ອນເຮີ້ຍ. ນີ້ ແມັກກາໄຊເຮົານີ້. ນີ້ລົດລະບາວ. ລົດລະບາວອີກ. ແລ້ວກັນບັດ. ໂອ້ຍ ພໍເອົາກໍເອົາເດ້ເນາະ. ມານາ ຢືມກັນຈັກ 2 ແສນວ່ານີ້ນີ້. ແນວມັນແຫຼະ ເພາະວ່າມັນເດືອນມັນນີ້ເດ້ ຈັກງານແຕ່ງງານບຸນ ນູ້ນນີ້ນັ້ນແຫຼະ ຂຶ້ນບ້ານໃໝ່ ໄຕ່ເຮືອນງາມ ຄົບເບິດແຫຼະ. ຈະໄດ້ຊະ ເພາະວ່າແຕ່ທາງໃດ ທາງອ້າຍກໍຄືກັນ ຢູ່ໂຮງບານ ບໍ່ຈັກງານບຸນງານຫຼອງ ງານຂຶ້ນບ້ານໃໝ່ ສາລະພັດ ຄວາຍອອກລູກກໍງານ ຊິໄດ້ເສຍເງິນເສຍຄຳອີກ ນັ້ນກໍໄດ້. ເຮັດວຽກໄປນີ້ ບໍ່ໄດ້ໄປຫາວຽກ ວ່າຊິໄປເຮັດວຽກ ແຕ່ມັນກໍກະເທີນ. ວຽກຫຍັງລະ? ໄປເຮັດວຽກບ້ານນີ້ແຫຼະ. ວຽກບ້ານ. ແຖວວຽງ. ວຽກບ້ານຢູ່ວຽງຈັນພຸ້ນ. ເອົ້າ ຊິໄດ້ໜີຈາກບ້ານອີກຊະແລ້ວບັດນີ້ ບໍ່? ໂດຍ. ເວົ້າດີນະ. ຢູ່ເຮືອນກະບໍ່ມີເງິນໃຊ້ ແລ້ວກະພັດເຂົາມາເກັບຄ່ານ້ຳຄ່າໄຟ ກໍບໍ່ມີເງິນຊິຈ່າຍ. ຍາກຕົວນີ້ອີກ. ຂຶ້ນເບິດສອງບໍ່ຊະ? ແມ່ນ. ເອົາ ບັດທາງແມ່ ທາງແມ່ຢູ່ກັບໃຜຊະ? ຢູ່ກັບນ້ອງຊາຍ. ຢູ່ກັບນ້ອງຊາຍຜູ້ນ້ອຍນະ. ໂດຍ. ທາງເຈົ້ານີ້ຊິພາກັນຂຶ້ນ. ຫາເຮັດວຽກແລ້ວກະລ້ຽງແມ່. ເພາະວ່າຢູ່ເຮືອນເຮົາບໍ່ມີວຽກເຮັດເດ້. ເຮັດແຕ່ສວນ ເຮັດແບບເຮົາເຮັດສວນມັນ ເຮົາກໍບໍ່ມີເງິນໃຊ້. ພັດເຂົາມາເກັບຄ່ານ້ຳຄ່າໄຟ ເຮົາບໍ່ມີເງິນຊິໃຊ້. ແມ່ນແຫຼະ ຕົວນີ້ເນາະ. ເສຍໄປໄດ້ຈັກເດືອນແລ້ວນີ້ ໄດ້ຈ່າຍແລ້ວບໍ່ ຄ່າຟືນຄ່າໄຟຄ່ານ້ຳ ເດືອນເທົ່າໃດເສຍ? ຍັງ. ຫື? ຍັງບໍ່ໄດ້ເສຍ. ຍັງບໍ່ໄດ້ເສຍຢູ່ແມ່ນບໍ່? ໂດຍ. ແມ່ນຫຍັງຫັ້ນນະ? ຍັງບໍ່ເພິ່ງບໍ່? ມັນແຮງຢູ່ບໍ່ນ້ອງ? ນ້ຳນະ ແຮງ. ແຮງຢູ່ແມ່ນບໍ່? ໂດຍ. ໄຄຢູ່ຊັ້ນພີ່ນ້ອງເອີຍ. ເບິ່ງໄປເບິ່ງເນາະ ປະຕູກໍຍັງບໍ່ໄດ້ໄປເບິ່ງຈັກເທື່ອເດ້ພີ່ນ້ອງເອີຍ. ເອົາ ຂໍອະນຸຍາດເດີພີ່ນ້ອງເດີ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ພົບເຈີກັນໃນຄລິບນີ້ຊ່ວງແລງໆ ພີ່ນ້ອງເອີຍ. ເຂົ້າມາເບິ່ງນ້ຳກັອກເພິ່ນກ່ອນ. ເຈາະຢູ່ໝ່ອງນີ້ພໍດີນີ້ເນາະນ້ອງເນາະ. ເພິ່ນມາຢາມນີ້ແມ່ນໝ່ອງນີ້ແມ່ນບໍ່? ນ້ອງບອກໃຫ້ເຂົາເຈາະບ່ອນ ບອກໃຫ້ເຈາະຢູ່ບ່ອນນີ້ ແລ້ວກໍມັນກໍໄດ້ຖືກຕານ້ຳພໍດີແມ່ນບໍ່? ຖ້າວ່າບໍ່ໄດ້ຢູ່ບ່ອນນີ້ນີ້ ມີໝ່ອງໃດແດ່ຊະ? ອັນນີ້ເຂົາຢາມວ່າແຖວນີ້ມີນ້ຳບໍ່? ຖືກສາຍມັນພໍດີ. ນີ້ແຫຼະພີ່ນ້ອງເອີຍ ຊ່ວງເຈາະນ້ຳນີ້ກະທາງບ່າວຕົ້ນກະຕິດພາລະກິດ ບໍ່ໄດ້ຂຶ້ນມາຊ້ຳ ເຮັດເຮືອນແມ່ຕູ້ອາຍຸ 6 ປີເພິ່ນ ກໍເລີຍໃຫ້ທາງບ່າວບຸນສາລະວັນດຳເນີນການ ກໍໄດ້ໂອນເອົາໃຫ້ ກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ໝ່ອງນີ້ພໍດີ ປະມານຈັກແມັດ? 50. 50 ແມັດ. ເພິ່ນມາເຈາະໃນລາຄາກະຄືຮູ້ກັນແຫຼະພີ່ນ້ອງ ກະຊິຄ່ອນຂ້າງຊິແພງຢູ່ ກະເຮັດຈັ່ງໃດກະສົມເຄື່ອງມັນຫັ້ນແຫຼະ ວ່າຊັ້ນຊະເນາະ. ເຄື່ອງໃຫຍ່ ເຄື່ອງເປົ່າລົມນີ້ບໍ່? ໂດຍ. ປະມານຈັກຊົ່ວໂມງເພິ່ນເຈາະ? ເພິ່ນເຈາະແຕ່ ແຕ່ເຊົ້າ. ປະມານຈັກໂມງເພິ່ນມາລົງມືຢູ່ນີ້? ແລ້ວ ອັນ ເຂົາເຈາະແຕ່ 7 ໂມງ ແລ້ວຫັ້ນ 11 ໂມງ. 7 ໂມງ. ແລ້ວເຂົາເຈາະຫັ້ນ ແລ້ວເຂົາໃສ່ໄດໃສ່ຫຍັງຫັ້ນ 3 ໂມງ. ອໍ ເວົ້າສະຫຼຸບງ່າຍໆ ກໍຄືເພິ່ນມາລົງມືເຈາະຕອນເຊົ້າປະມານ 7 ໂມງ. ເບັດເສັດ ພ້ອມໃຊ້ງານນີ້ປະມານບ່າຍ 3 ຈົບ. ຖືວ່າບໍ່ກີ່ຊົ່ວໂມງເນາະພີ່ນ້ອງເອີຍ ໄວຢູ່ ສົມເຄື່ອງໃຫຍ່ລະ ປາດ ປາດເຂົ້າໄປ. ມີແຕ່ເຄື່ອງໃຫຍ່ເທົ່ານັ້ນໃນແຖວນີ້ນະ ຈັ່ງຊິເຈາະໄດ້ ຖ້າເຄື່ອງນ້ອຍນີ້ມັນບໍ່ໄຫວເນາະ. ຮະ? ສວນນັ້ນໝາກແຕງໄວ. ອັນນັ້ນກໍສວນເຈົ້າບໍ່? ໂດຍ. ເປັນແນວໃດແດ່ ຫຼັງຈາກທີ່ໄດ້ນ້ຳໄດ້ໃນ ສະດວກສຳບາຍງ່າຍຂຶ້ນກວ່າເກົ່າຢູ່ບໍ່? ໂດຍ. ບໍ່ໄດ້ໄປຕັກຢູ່ແຄມເຊເນາະ. ໂດຍ. ນ້ຳໃຊ້ນ້ຳສອຍ ນູ່ນນີ້ນັ້ນ ພີ່ນ້ອງ ຫົດຜັກຫົດຫຍ້າ ມັນກະສຳບາຍຄືວ່າແຫຼະ ຄືແຕ່ກ່ອນນີ້ໄປຫາບເອົາ ໂດຍ ລົດເຂັນໄປໃສກໍທາງມາເນາະ. ໂດຍ. ຈັກມື້ທ່ຽວແຕ່ລະເທື່ອ? ທ່ຽວຫັ້ນແບບຕັກໃສ່ຫ້ອງນ້ຳຫັ້ນ ໄປຕັກມື້ໜຶ່ງເຕັມຖັງຫັ້ນ ແລ້ວກໍໃສ່ເບິດ ແລ້ວກໍໄປຕັກອີກ. ແລ້ວໄປຕັກອັນຕອນເຊົ້າຫັ້ນ ຕັກນ້ຳກິນຫັ້ນ ນ້ຳໃຊ້ຫັ້ນສອງເທື່ອ. ຖັງໄປຊີ້ບໍ່? ໂດຍ. ຈັກຫາບເພື່ອຊິເຕັມນີ້ນະ? ໃສ່ກະຕຸກ ອັນ ຕຸກຂຽວນະ? ແມ່ນ. ຢູ່ໃສ່ລົດເຂັນ. ຢູ່ໃສ່ລົດເຂັນເອົາ. ຊິເວົ້າງ່າຍໆກໍໄປຕັກຄູ່ມື້ ໄປເອົາມາໃຊ້ຄູ່ມື້ນະເນາະ. ໂດຍ. ດີແລ້ວເນາະ. ກະມັນໄດ້ນ້ຳໄດ້ໃນແລ້ວກະສະດວກສຳບາຍ ກໍຄືເຂົ້າຫ້ອງນ້ຳຫ້ອງໃນກໍແມ່ນດຶງສາຍຕໍ່ໃສ່ເລີຍ. ໂດຍ. ເປີດໃສ່ເຕັມແລ້ວກໍແມ່ນພໍບາດນີ້. ໂດຍ. ດີແລ້ວລະພີ່ນ້ອງເນາະ ກະເຮືອນຊານຄືເວົ້າຫັ້ນລະ ກະແລ້ວເສັດສິ້ນເປັນທີ່ຮຽບຮ້ອຍ ແອ້ມຜົງແອ້ມຝາ ໄດ້ຂັ້ນຫ້ອງຢູ່ບໍ່ນ້ອງ? ບໍ່ໄດ້ຂັ້ນຊ້ຳ ມີແຕ່ໂລ່ງເລີຍແມ່ນບໍ່? ດີກວ່າເກົ່າເນາະ. ອຸ່ນຢູ່ບໍ່ບາດນີ້? ອຸ່ນ. ອຸ່ນຢູ່ເນາະ. ໂດຍ. ເພາະວ່າຄືຊ່ວງກ່ອນເດ້ພີ່ນ້ອງເອີຍ ມັນກໍຄືເຫັນແຫຼະ ເຮືອນນ້ອງເພິ່ນກໍໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນ ແລ້ວກໍໄດ້ປ່ຽນຜົງປ່ຽນຝາອີ່ຫຍັງໃຫ້ ເຮັດບັນດອກບັນໄດໃໝ່ ແລ້ວກໍພ້ອມກັບໂຕເຮືອນຄົວນີ້ກໍໄດ້ເສີມແຕ່ງຂຶ້ນມາອີກເນາະ ກໍສະດວກສຳບາຍບາດນີ້ ກໍດີແລ້ວເນາະ. ແລ້ວກໍພ້ອມມານ້ຳວ່າຊັ້ນຊະ ເຈາະນ້ຳ ເວລານ້ຳກິນເດ້ຊັ້ນເນາະ ກິນຢູ່ໃສ? ນ້ຳກິນ ຊຸມື້ນີ້ ກິນນ້ຳນີ້ ກິນໂຕນີ້ແມ່ນບໍ່? ໂດຍ. ແຕກຕ່າງກັນຢູ່ບໍ່? ແຕກຕ່າງ. ລະຫວ່າງກິນນ້ຳກັອກເຮົານີ້ ນ້ຳບາດານນີ້ກັບນ້ຳເຊ. ແມ່ນ ເພາະວ່າເຮົາກິນນ້ຳເຊມັນສົກກະປົກກວ່າ ເພາະວ່າອັນຄົນແຕ່ບ້ານດົງຫັ້ນ ແບບເວລາເປັດໄກ່ເຂົາຕາຍ ເຂົາກໍໂຍນໃສ່ນ້ຳ. ໂຍນລົງຫັ້ນເລີຍ. ແມ່ນ ໂຍນລົງໃສ່ນ້ຳ ແລ້ວເຮົາຢູ່ລຸ່ມນີ້ກໍຕັກກິນ. ຈັກນ້ຳອີ່ຫຍັງອີ່ຫຍາເນາະ. ແມ່ນ ໄຫຼລົງມາເຊ ພັດມັນໂດດ ສົກກະປົກຄືວ່າໄດ໋ພີ່ນ້ອງ. ແລ້ວກໍດີແລ້ວລະເນາະ ບາງເທື່ອເຮົາກິນນ້ຳອັນນີ້ຖືວ່າສະອາດສຸດເລີຍແຫຼະ. ເວົ້າເລື່ອງອັນນັ້ນກໍຢາກໃຫ້ດີນີ້ ແມ່ນຕົ້ມເອົາເດີນ້ອງເດີ ຕົ້ມເອົາໃຫ້ມັນສຸກກ່ອນ ຖືວ່າຂ້າເຊື້ອວ່າຊັ້ນຊະ. ໝັ່ນຕົ້ມເອົາແຫຼະ ກິນນ້ຳສຸກມັນຊິສະອາດ. ຖາມວ່າອັນນີ້ກະມັນອັນນັ້ນບໍ່ ມັນກະຍັງໄຄກວ່າອັນນ້ຳເຊທີ່ຈັກນ້ຳອີ່ຫຍັງອີ່ຫຍາໄຫຼມາເນາະ ສາລະພັດນັ້ນນະພີ່ນ້ອງ ມັນໂດດກິນໃຊ້ຢູ່ນຳຫັ້ນນະ. ນີ້ຖາມວ່າມີອັນນັ້ນບໍ່ ແບບວ່າເພິ່ນເອີ້ນວ່າອີ່ຫຍັງ ອັນຂີ້ຕະກອນມັນບໍ່ ຫຼືວ່າອີ່ຫຍັງ ອັນເວລາເຮົາໜຶ້ງເຂົ້າໜຶ້ງນ້ຳນະ ມັນກະມີຄືກັນຫັ້ນແຫຼະ ແຕ່ວ່າດີກວ່າວ່າຊັ້ນຊະ ແລະຢາກໃຫ້ດີນະຕົ້ມເອົາ ຕົ້ມເອົານ້ຳໃຫ້ມັນສຸກແລ້ວກິນດີທີ່ສຸດ ກະດີແລ້ວເນາະ. ກະແຖວບ້ານໃກ້ເຮືອນຄຽງ ຍາດຕິພີ່ນ້ອງນີ້ກະ ເພິ່ນກະມາເອົາເນາະ ພໍໄດ້ໃຊ້ໄດ້ສອຍນຳ ກະແບ່ງໆກັນແຫຼະນ້ອງເອີຍ. ເຮັດແນວໃດຊັ້ນ ຄິດແຕ່ວ່າບັດຍາມ ແຖວນີ້ມີແຕ່ພີ່ນ້ອງນ້ອງເບິດ. ໄຄຢູ່ດອກ ແຕ່ວ່າຄົນໄກເຮືອນນ້ອງ ບໍ່ແມ່ນພີ່ນ້ອງເຂົາມາຕັກກະໄດ້. ນ້ອງກໍໃຫ້ຕັກ. ໂດຍ ກໍຄິດແຕ່ວ່າບັດທີ່ເພິ່ນທີ່ໂຕຫັ້ນແຫຼະ ບັດຍາມເຮົາບໍ່ມີ ກໍຄືກັນກັບເພິ່ນບໍ່ມີຫັ້ນແຫຼະ. ຊ່ອຍໆກັນໄປ ຖືວ່າເອົາບຸນນຳກັນວ່າຊັ້ນຊະເນາະ. ກໍຖືວ່າຄ່າຟືນຄ່າໄຟນີ້ກໍເດືອນຍັງບໍ່ທັນໄດ້ຈ່າຍຕິ ຕັ້ງແຕ່ເຈາະມານີ້ຕິ. ຊິເບິດເທົ່າໃດເດ້ເນາະ? ຊິບໍ່ແພງລະຫວາເນາະ ໃຊ້ນ້ຳໄປຊື່ ຍາມກາງຄືນກໍໄຕ້ຊື່ເດ້ ໄຟກໍເອົາ ເພາະວ່າມັນກໍຊິບໍ່ເປືອງປານໃດດອກພີ່ນ້ອງ ເນື່ອງຈາກວ່າ ໜຶ່ງມາແລ້ວເຮົາບໍ່ໄດ້ມີເຄື່ອງສອກເຄື່ອງສຽງ ຫຼືວ່າມີຕູ້ຊັກຜົງຊັກຜ້າອີ່ຫຍັງຕ່າງໆ ອັນນີ້ມີແຄ່ພັດລົມ ແລ້ວກໍຕູ້ເຢັນແມ່ນບໍ່? ພັດລົມກໍບໍ່ຄ່ອຍໄດ້ເປີດ. ຊ່ວງນີ້ຄືເວົ້າແຫຼະ ພັດລົມກໍບໍ່ຄ່ອຍໄດ້ໃຊ້ມັນດອກ ຄືອ້າຍນອນຫ້ອງພັກກໍຄືກັນ ຄືນລະ 200,000 ຢູ່ ພັດລົມກໍບໍ່ໄດ້ເປີດ ແອກໍບໍ່ໄດ້ເປີດ ເພາະວ່າຫຍັງ ມັນໜາວພີ່ນ້ອງເອີຍ. ເພາະວ່າດອກໄຟກໍມີແຕ່ໄຕ້ຢູ່ຕາລາງເຮືອນ ແລ້ວກໍນອກເຮືອນ ໃນເຮືອນຫັ້ນກໍບໍ່ໄດ້ໄຕ້. ແລ້ວກໍຫ້ອງນ້ຳ. ເນາະ ກໍຖືວ່າບຸກເບີກໄປໄດ້ແຖວນີ້ກໍເນາະ. ໂອ້ ທາງນັ້ນລາວກໍປາຫາເຂົ້າໄດ້ ເບິ່ງດູຫັ້ນໄປ ລາວເອົາຫຍັງເດ້ມາສູ່ກັນກິນບາດນີ້. ບໍ່ ອັນຫົວຄືໂຕຄືບໍ່ອັນໃຫ້ເພິ່ນຖົມຕາລາງໄປນຳລະ ໃຫ້ຕາລາງສູງນະ. ເປັນຫຍັງຄືເອົາທາງນອກສູງແທ້? ບັດເວລາຝົນ ຮະ? ເພິ່ນຖົມນີ້ ແຕ່ວ່າລົດຈົກຫັ້ນເອົາຖົມ. ໂອ້ຍ ໜ້າຊິເອົາອັນໃຫ້ອັນນັ້ນ ໃຫ້ຖົມຕາລາງນີ້. ຝົນຕົກມາຍາມໜ້າຝົນມັນກໍເອົາປາມາປ່ອຍແຫຼະນີ້ເນາະ. ສະບາຍດີລະ. ໂອ້ຍເນາະ ເຂົ້າແລງວ່າຊັ້ນ. ຈັກແມ່ນເຮັດຫຍັງເດ້ສູ່ກັນກິນບາດນີ້? ກະດູກໝູ. ກະດູກຫຍັງກໍ? ຫຍັງເອີຍ ມື້ນີ້ນະ ນ້ຳຫວາບບໍ່? ແກງໝູ ແກງໝູ. ແກງຫຍັງນີ້ນະ? ແກງຊີ້ນໝູ. ແກງຊີ້ນ ແກງຊີ້ນໝູ. ອັນນີ້ໄດ້ເສີເຮີ້ຍ? ປົນໜູ. ປົນໜູ ໜູ ໝູ. ເປັນຈັ່ງໃດລຸງ? ປັບເລີຍ ໝາກຊາວແລ້ວຊັ້ນບໍ່? ວ່າເດີ ກິນຄຳດຽວກໍປັບແຫຼະ. ວ່າໃຫ້ແມ່ໃຫ້ກິນສຸດຍອດເລີຍ ແຊບເລີຍ. ກິນຄ້າຍໆເຮົາເນາະ ລົດຊາດນະ ຄັກຢູ່ພີ່ນ້ອງ. ແຊບເລີຍ. ມາ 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 ບໍ່ເວົ້າຫຼາຍໃຈຫ່າງເດ້ພີ່ນ້ອງ. ມາ ເຈົ້າພາບເຊີນ. ໂທດ ໂທດ ໂທດ. ເຊີນທະແມ່. ສົມນ້ຳຫົວ ສົມນ້ຳຫົວສັ່ງຢູ່ໄດ້ນີ້. ແມ່ນບໍ່? ແມ່ນ. ມາໄດ້ ມາໄດ້ ມາຕູນເດ້. ໂດຍ ໂດຍ ໂດຍ. ມາໄດ້ເດີ ເອົາ ສະບາຍດີເດີ. ໂດຍ ສະບາຍດີພີ່ນ້ອງ ສະບາຍດີ. ເພາະວ່າຫຍັງ? ເພາະວ່າກິນແຕ່ ເຝີກັບເຈົ້າພຸ້ນໃດລຸງເອີຍ ເຮົາກະ ແມ່ນ. ຜູ້ໃດວ່າເຂົ້ານ້ຳຊ້ຳປາບໍ່ໄດ້ກິນຊ້ຳມື້ນີ້ນະ ມາແລ້ວກິນກາແຟ ແລ້ວກະ ມາຮອດ M100 ເນາະ. ຊິວ່າໃດພີ່ນ້ອງເອີຍ ກິນລະກິນ ຂຶ້ນມາ. ໂດຍ ເອົາ ໄດ້ຢູ່ດອກ ຫຼາຍຖ້ວຍຢູ່. ມາ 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 ໂດຍ ສະບາຍດີ. ຂ້ອຍກໍໄດ້ເອົາມາແຕ່ເພິ່ນກໍເບົາ ເຄີຍລະ ຄົນບ້ານປ່າໄດ໋. ນະ ມານຳກັນນີ້ແຫຼະ. ປະຕູຈະໃສ່ແວ່ນດຳ. ອະໂຕແຈ້ງໄດ໋. ໂອ້ ຢ່າເວົ້າແນວນັ້ນ. ໂຕບໍ່ເຄີຍໃສ່ ໂຕບໍ່ເຄີຍໃສ່ ໂຕອາດຊິບໍ່ຮູ້. ຖາມນີ້ນະ. ແຈ້ງ ແຈ້ງ ແຈ້ງ. ບໍ່ເຊື່ອນະ. ເອົາ ບໍ່ລຸງ ກັນແດດ ເຈົ້າບໍ່ເຄີຍໃສ່ນະ ແຈ້ງຢູ່ບໍ່? ໂດຍ. ບໍ່ ມັນມືດແຫຼະນະ. ຫົ່ມໆຢູ່. ຊັ້ນເພິ່ນກໍເຮັດແວ່ນກັນແດດຊັ້ນຕົວະ. ພໍດີຄັກເນາະ. ໂອ້ຍ ມາເຂົ້າມາລູກມາ. ໂດຍ ເອົາ ກິນ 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 ພີ່ນ້ອງເອີຍ. ໄປນັ່ງໃກ້ຜູ້ສາວ ສາວແຮງຄັກ. ປົກປິດບໍ່? ມືດເດ້. ນະ ຢູ່ໃນບ້ານຢູ່ ເລີຍດີກວ່າ. ກິນໄດ້ມາເດ້. ເອົາ ເອົາ ກິນ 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 ພີ່ນ້ອງເອີຍ. ໂອ້ຍ ກິນເຂົ້າກິນນ້ຳກ່ອນເນາະ. ມາໄດ້ກໍເຮັດກັບເຂົ້າດອກກໍໄດ້ ວ່າ ໂທສັ່ງຂ້ອຍ ບໍ່? ເອົ້າ ຈັດໃຫ້. ແມ່ນຊະບໍ່? ໂດຍ ປາດໂທ້ ໂອ້ ລຸງບໍ່ໃສ່ຊື້ມານະ? ຂ້ອຍຊື້ມາ. ກິນເຂົ້າແລ້ວເບິດກ່ອນຈັ່ງເມືອ. ເອົ້າ ນ້ອງຈັນກິນໄດ້ແມ? ຫ່ວຍ ເຂົ້າເບິດ ບໍ່ວ່າຕິເຮີ້ຍ. ໂອ້ ໄມ້ມັນເກັ່ງຢູ່ເດີ. ປານນັ້ນບໍ່ດຽວນີ້? ແຊບໆໆ. ເອົາ ກິນ ກິນ ກິນເນາະ. ອຶບ ໂອ້ຍ ພີ່ນ້ອງເອີຍ ໄດ້ການບໍ່ເອີຍ? ນ້ຳເຢັນແລ້ວນີ້ ເຢັນຈ້ອຍໆ. ກິນແມ້ນ້ອງຈັນ ລົດຫຸ່ນບໍ່ລະ? ຢ່າເວົ້າຊັ້ນໃດ໋. ຂ້ອຍວ່າລາວອ້ວນເຕ້ຍປຸດວ່າ. ບໍ່ ລາວໄຂ້ຄຽດໆບາດນີ້. ບໍ່. ໂອ້ຍເນາະ. ຜູ້ແຊບ ຍັງຂວດຫູວະ ຍັງເປັນຫຍັງນະ ອ່ອມແມ່ນບໍ່? ເອົ້າ ອ່ອມບໍ່? ສະໝັກຄັກແຄ້ນບາດນີ້. ຍັງດີເນາະ. ໄດ້ບໍ່ ໄດ້ບໍ່? ຄັກຢູ່ເນາະ. ຫໍ່ເມື່ອກີ້ນີ້. ເອົ້າ ຮະ? ຫໍ່ ທັງກິນ ທັງກິນທັງຫໍ່ແມ່ນບໍ່? ວ່າເດີ ເຫັນວ່າກໍໄດ້. ແມ່ນຫຍັງອັນນີ້? ໜູ. ງົວ. ແມ່ນ ອ່ອມໜູ ໜູກໍແຊບອີ່ຫຼີ ຍອມຮັບຢູ່. ເທື່ອທີສີ່ໄດ້ກິນໜູນີ້. ແມ່ນບໍ່? ເພິ່ນອ່ອມໃສ່ຫຍັງເຮີ້ຍນະ? ໃສ່ໜໍ່ໄມ້ສົ້ມບໍ່? ຄັກອີ່ຫຼີເນາະ. ໄດ້ການ ໄດ້ການ. ແຊບດີ ນ້ອງແຊບມ່ວນ. ໂທລະສັບນ້ອງຕາຍ. ຮະ? ໂທລະສັບຕາຍ. ບໍ່ລະ ບໍ່ມ່ວນຊ້ຳດອກ. ໂທລະສັບຕາຍບໍ່ນາງ? ມັນເປັນແນວໃດນະ? ສາກແບັດບໍ່ເຂົ້າ? ເຮັດແນວໃດຊັ້ນບາດຊິໄດ້ດິ? ເພາະວ່າຕິດຕໍ່ຫາກໍບໍ່ໄດ້ຊ້ຳແຫຼະເນາະ. ບໍ່ມີຜູ້ບ່າວ. ຮະ? ບໍ່ມີຜູ້ບ່າວ. ບໍ່ ວ້າ ເວົ້າຄືແທ້. ຮ້ອຍ ເວົ້າໄດ້ FC ອ້າຍເພິ່ນເບິ່ງຢູ່ເດ້ນີ້. ເຈົ້າຢ່າໄປຕົວະເພິ່ນໄດ໋. ບໍ່ມີ. ຈັກໜ້ອຍເພິ່ນຕິດຕໍ່ມາຫາວ່າຕິດຕໍ່ນ້ອງຈັນໃຫ້ແດ່ນາ ບ່າວຕູນ ບັດບໍ່ແຮງແຫຼະ. ບໍ່ອີກຢູ່. ໂອ້ຍ ອຸກງັ່ງເງົາອີກແລ້ວຂ້ອຍ. ບໍ່ຮັບເດີພີ່ນ້ອງເດີ ປະຕິເສດກ່ອນເດີ ໃຫ້ເປັນສະພານບຸນພໍ່ຊື້ໃຫ້ນີ້ ຍອມເດີໂຕນີ້ເດີເນາະ. ໂອ້ຍ ເອົາ ກິນເຂົ້າກິນນ້ຳຊະເສີຍ ໄປ ທາງເຮົາກໍຊິໄດ້ຂໍຈົບຄລິບປິດຄລິບກ່ອນ. ຈັ່ງໃດຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ສະບາຍດີພີ່ນ້ອງ ໄປກ່ອນເດີເນາະ.